ລະ 50 ພັນ ນີ້ ໄມ້ລະ 50 ພັນ. ບໍ່ຢອກ ພໍ່ຊິໃຫ້ຄົນດັງປີ້ງປາໃຫ້ກິນອີກນີ້. ເອົາຈັກທ່ອນເບິ່ງ. ຮັກເອີຍຮັກ ຄວາມຮັກຂອງພະເຈົ້າ ຮັກ ໄປຊື່ໆແຖວນີ້ມັນແບບວ່າເສຍດາຍ ລອງເບິ່ງ ໃຫຍ່ແຮງເດ້. ໂອ້ ພີ່ນ້ອງ ອັນນີ້ ເຫັນ ອັນນີ້ ເຫັນບໍ່ພີ່ນ້ອງ ເຫັນບໍ່? ໂອ້ ໄດ້ຈັກໂຕ? ສາມ ປາກົດໃຫຍ່. ສະບາຍດີພີ່ນ້ອງ ຢູ່ກັບຂ້ອຍ ບີດີ ຈະມາພາທຸກຄົນມາເອົາຊີວິດລອດຢູ່ປ່າ. ມື້ນີ້ຂ້ອຍບໍ່ໄດ້ມາຜູ້ດຽວ ຂ້ອຍມາຫຼາຍຄົນ ແຕ່ວ່າຕອນນີ້ຂ້ອຍຍ່າງຜູ້ດຽວ ກຳລັງຊິໄປຫາປາຢູ່ແຖວຫ້ວຍຮ່ອງເນາະ. ເຊິ່ງອຸປະກອນຂອງພວກເຮົາມື້ນີ້ກໍມີແຕ່ນີ້ແຫຼະ ມີແຕ່ຕົວນີ້ແຫຼະ. ຕອນນີ້ກໍຄືກຳລັງເດີນທາງ ສ່ວນຜູ້ອື່ນຫັ້ນເຂົາຕາມໄປຕາມຫຼັງ. ແຕ່ກ່ອນທີ່ທຸກຄົນຈະຕິດຕາມຮັບຊົມ ຢ່າລືມກົດໄລ ຊັບສະໄຄຣບ໌ ແລະ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆ ເພື່ອເປັນການໃຫ້ກຳລັງໃຈໃຫ້ກັບຂ້ອຍແດ່ເດີທຸກຄົນ. ໂອເຄ ໄປເລີຍ. ຕອນນີ້ກໍຄືເຮົາກຳລັງເດີນທາງເນາະ ພວກເຮົາຈອດລົດໄວ້ຢູ່ທາງຫຼັງພຸ້ນ ນີ້ ຈອດລົດໄວ້ຢູ່ແຖວນີ້ ນີ້ ແຖວນີ້ ນີ້ ລົດສອງຄັນ ຈອດໄວ້ບ່ອນນີ້ ເຊິ່ງພວກເຮົາຊິຍ່າງຂຶ້ນເທິງໄປອີກໜ້ອຍໜຶ່ງ. ມາເບິ່ງນຳກັນວ່າມື້ນີ້ຊິເອົາຊີວິດລອດໄດ້ຫຼືບໍ່ໄດ້ເນາະ. ຖືມີແຕ່ແຫອັນດຽວນີ້ແຫຼະ ໄປຫຼາຍໆຄົນພີ່ນ້ອງ. ຢ່າງທີ່ບອກໄປເນາະ ມື້ນີ້ບໍ່ໄດ້ມາຜູ້ດຽວ ມື້ນີ້ເປັນມື້ທີ່ແບບພິເສດເນາະທຸກຄົນ. ມື້ນີ້ຂ້ອຍໄດ້ພາຄົນດັງມາ ພາຄົນດັງມາຫວ່ານແຫ ແຕ່ຄົນດັງນັ້ນຈັກໄປໃສຕອນນີ້. ດຽວຈັ່ງໃດຊິຫາແຖວປ່າ ບາງທີເພິ່ນໄປຢູ່ແຖວປ່າ. ໂອເຄ ຕອນນີ້ເຮົາກະກຳລັງຢູ່ນີ້ ຂອງການເດີນທາງ ແຕ່ວ່າທີມງານເຮົາ ເຮົາຍັງບໍ່ທັນໄດ້ເຫັນ ທີມງານບາງຄົນເຂົາຢູ່ພຸ້ນ. ມື້ນີ້ຢ່າງທີ່ບອກໄປວ່າມີຄົນດັງມານຳທຸກຄົນ ແຕ່ວ່າຄົນດັງບໍ່ຮູ້ວ່າເພິ່ນຢູ່ແຖວໃດ ແຕ່ນັດກັນວ່າເພິ່ນຊິມາຄືກັນມື້ນີ້ນີ້. ໂອເຄ ເຮົາໄປເລີຍ. ມື້ນີ້ເຮົາຫວ່ານແຫກ່ອນ ເພາະວ່າເຮົາໄດ້ນັດກັນແລ້ວ ແຕ່ວ່າບໍ່ຮູ້ວ່າຜູ້ນັ້ນໄປກ່ອນ ຫຼືວ່າໄປຫຼັງ ແຕ່ວ່າເຮົາມີຈຸດ ບ່ອນຈຸດທີ່ເຮົາຈະໄປຖ້າກັນບ່ອນນັ້ນ. ເຊິ່ງຕອນນີ້ເຮົາກະໃນຊ່ວງໄລຍະການເດີນທາງ ການທີ່ເຮົາຊິໄປບ່ອນຈຸດທີ່ເຮົາຈະໄປ ເຮົາຈະຫາປາກ່ອນ ແຕ່ວ່າບໍ່ຮູ້ວ່າມັນຊິໄດ້ຫຼືບໍ່ໄດ້. ມາຫວ່ານແຫນຳກັນກ່ອນ. ໄປເລີຍ ແມ່ນ ມິດຊີລີ ມີປາ. ບໍ່ມີເລີຍພີ່ນ້ອງ. ໂອເຄທຸກຄົນ ຕອນນີ້ເຮົາ ເມື່ອກີ້ນີ້ຢ່າງທີ່ເຫັນແຫຼະ ຫວ່ານແຫໄປແລ້ວ ຕອນບໍ່ໄດ້ປາ. ຕອນນີ້ເຮົາຊິປ່ຽນຜູ້ທີ່ຫວ່ານແຫ ແລະ ຜູ້ທີ່ຫວ່ານແຫຂອງເຮົາມື້ນີ້ກໍຄືຄົນດັງແຫຼະ. ມື້ນີ້ເຮົາໄດ້ພໍ້ກັນແລ້ວ ສົງໄສເພິ່ນຄາອີ່ຫຍັງບໍ່ຮູ້ແຫຼະ ເພິ່ນມາຊ້ານະ. ໂອເຄ ເພາະວ່າຂ້ອຍຫວ່ານແຫບໍ່ໄດ້ເນາະ ກໍເລີຍຊິປ່ຽນໃຫ້ຜູ້ທີ່ຫວ່ານແຫເປັນ ເພິ່ນນີ້ມືອາຊີບແລ້ວໃນເລື່ອງຂອງການຫວ່ານແຫນີ້ ບໍ່ເວົ້າແລ້ວ ຂອງແທ້ແລ້ວ. ໄປ ນີ້ ສະບາຍດີທຸກຄົນ. ນີ້ ມື້ນີ້ຕັ້ງລົງຫ້ວຍເນາະ ຈະຫວ່ານແຫ. ຊື່ຈັ່ງໃດ? ຊື່ຈັ່ງໃດ? ຂ້ານ້ອຍຊື່ທອງ ບຸດຕະວັນເນາະ. ໂອເຄ ຄິດວ່າພີ່ນ້ອງໜ້າຊິຈື່ໜ້າຈຳຕາກັນດີເນາະ. ເດ້ ບໍ່ທັນໄດ້ມຸດກໍໄດ້ປາແຫຼະ. ຂ້ອຍມຸດມາເມື່ອກີ້ ຂ້ອຍຍັງບໍ່ໄດ້ປາເລີຍ. ເພິ່ນມາກຳລັງວ່າມາຮອດນີ້ ໄດ້ປາເສີຍ. ໂອເຄ ເຮົາກະຈະເລີ່ມພາລະກິດເລີຍເນາະ. ພາລະກິດຕໍ່ໄປກໍຄືຊິໃຫ້ເພິ່ນເປັນຜູ້ຫວ່ານແຫເນາະ ເຊິ່ງຂ້ອຍເປັນຜູ້ທີ່ໄປຖ່າຍຊື່ໆ. ນີ້ ພວກເຮົາມາຫຼາຍຄົນມື້ນີ້ພີ່ນ້ອງ ແຕ່ວ່າບາງຄົນບໍ່ທັນໄດ້ມາຮອດ. ອັນນີ້ກໍຄືຂ້ອຍເປັນຜູ້ທຳອິດທີ່ມາຮອດໝ່ອງນີ້ແຫຼະ ແຕ່ວ່າພີ່ນ້ອງທຸກຄົນກໍຕິດຕາມທະຍອຍກັນມາ ມາເທື່ອລະຄົນເທື່ອລະຄົນ. ຕອນນີ້ກໍມາຮອດປະມານສາມສີ່ຄົນແລ້ວຕອນນີ້ນີ້. ນີ້ ທຸກຄົນ ຕອນນີ້ກໍຄືຂ້ອຍຊິກຽມເອົາເຄື່ອງນີ້ແຫຼະ ຊິຖືເຄື່ອງໄປ ເຊິ່ງຊິນຳເພິ່ນ ເພິ່ນເປັນຜູ້ຫວ່ານແຫ. ໂຫ ເພິ່ນໄດ້ປາແລ້ວທຸກຄົນ ໄດ້ປາ ເອົາແລ້ວ ຈັ່ງໃດ ຫຼຸດບໍ່? ຮະ? ເມື່ອກີ້ເພິ່ນກຳລັງຕຶກແຫ ແຕ່ວ່າມັນຖືກແລ້ວ ແຕ່ວ່າມັນຫຼຸດ. ເພິ່ນຢາກໃຫ້ທຸກຄົນເບິ່ງ ແຕ່ວ່າຫຼຸດພີ່ນ້ອງ. ບໍ່ເປັນຫຍັງ ເອົາໃໝ່ ເອົາໃໝ່. ໂອ້ ຫຼຸດກໍຍັງມີໂຕໄດ້ຄືກັນພີ່ນ້ອງ. ນີ້ພີ່ນ້ອງ ເອົ້າ ຕົກອີກບໍ່? ບໍ່ຕົກ ບໍ່ຕົກ ບໍ່ຕົກ. ຂຶ້ນຝັ່ງ ຂຶ້ນຝັ່ງ. ສຸດຍອດພີ່ນ້ອງ ສຸດຍອດອີ່ຫຼີ ໄດ້ປາເສີຍ. ຂ້ອຍຫວ່ານໄປເມື່ອກີ້ ສົງໄສບໍ່ຖືກບ່ອນບໍ່ຈັກ. ຫຼືເປັນເພາະວ່າຫາບໍ່ເປັນ? ສຸດຍອດ. ມັນໂຍນບໍ່ໄດ້ ມັນບໍ່ຕາຍຕິ? ມັນຕາຍບໍ່? ໂຍນເລີຍ. ນີ້ ອັນນີ້ກໍຄືທີມງານເຮົາ ຜູ້ທີ່ຄອຍເກັບປາ. ໂອ້ ຍັງໄດ້ປາອີກ. ໂອ້ ໂອ້ ລະ ໂອ້ ເພິ່ນໄດ້ຫຼາຍໂຕພີ່ນ້ອງ. ນີ້ໆໆ ທຸກຄົນ ເພິ່ນຫາກະຫວ່ານແຫພຽງແຕ່ເທື່ອດຽວເດ້. ເບິ່ງ ເບິ່ງເພິ່ນໄດ້ ນີ້ ເພິ່ນຫວ່ານບ່ອນດຽວໄດ້ສາມສີ່ໂຕພຸ້ນ. ໂອ້ໂຫ ສຸດຍອດ. ເບິ່ງກັນໄດ້ເນາະທຸກຄົນເນາະ. ນີ້ ເບິ່ງພີ່ນ້ອງ ໄດ້ບໍ່ໄດ້? ເອົາມາລຸ້ນນຳກັນວ່າໄດ້ຫຼືບໍ່ໄດ້ເທື່ອນີ້. ອັນນີ້ເປັນການຫວ່ານເທື່ອທີສອງ. ເຮີ້ຍ ມີ ໂຕນັ້ນ ບໍ່ແມ່ນບໍ່? ບໍ່ແມ່ນເນາະ ໃບໄມ້ພີ່ນ້ອງ. ເທື່ອທີສອງບໍ່ໄດ້ ເທື່ອທີສອງບໍ່ໄດ້. ໂອເຄ ເອົາໃຈຊ່ວຍ ຫວ່ານຕໍ່ໄປ. ໂອເຄທຸກຄົນ ເຮົາມາລຸ້ນອີກເທື່ອນີ້ວ່າໄດ້ຫຼືບໍ່ໄດ້. ແຕ່ວ່າຂ້ອຍຜູ້ທີ່ໄປນຳນີ້ກະຕ້ອງຍ່າງໄປຈັ່ງຊີ້ແຫຼະ ຍ່າງໄປນຳອັນນີ້ແຫຼະ. ເປັນຈັ່ງໃດ? ໂອເຄບໍ່? ໜຶ່ງໂຕ ໜຶ່ງໂຕທຸກຄົນ ໄດ້ໜຶ່ງໂຕ. ນີ້ສຸດຍອດ. ມື້ນີ້ຊິໄດ້ກິນປີ້ງປາແຊບໆແລ້ວພີ່ນ້ອງເອີຍ. ຜູ້ໃດຢາກມາແບບນີ້ນີ້ ທັກຫາໄດ້ເດີ. ນີ້ເພິ່ນຊິເປັນອາສາ ໄດ້ມາກັບຄົນດັງ. ໂອ້ ມາເທື່ອນີ້ນີ້ຄຸ້ມຫຼາຍ ໄດ້ມາກັບຄົນດັງອີກ ໃຫ້ຄົນດັງຫາປາໃຫ້ກິນອີກໄດ໋ພີ່ນ້ອງເອີຍ. ນັ້ນກໍຄືທີມງານທຸກຄົນ. ເມື່ອກີ້ເຂົາໄດ້ປາໃຫຍ່ ທີມນີ້ນີ້ມຸດເອົາ ມຸດຈັບປາ. ໂອ້ ໂຄດ ນີ້ ແນວໃດທາງນັ້ນຄືວ່າເຫງົາເລີຍ? ບໍ່ມີປາບໍ່? ນີ້ທຸກຄົນ ປາ ປາກົດໃຫຍ່ ສ່ຳແຂນຂ້ອຍແຫຼະ. ມື້ນີ້ນີ້ມືກ້ອງນີ້ຊິບໍ່ໄດ້ມາຊື່ໆ ບໍ່ໄດ້ຍ່າງຊື່ໆເດ້ ຊິລົງຄືກັນພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ໃນຍາມນີ້ອີກ ສິ່ງໜຶ່ງອີກທີ່ເຮົາໄປ ເວລາເຮົາໄປຫ້ວຍ ເຮົາຫາໄຂ່ກະຖາງ. ອັນນີ້ຫາໄຂ່ກະຖາງນີ້ ນີ້ ເບິ່ງເຂົາຍ່າງງົມໆ ເຂົາຫາໄຂ່ກະຖາງນີ້ ນີ້. ຄືເຮົາຈະຜັດກັນເນາະ ຜັດກັນໄປ ຜັດກັນມາ. ຖ້າຫາກຜູ້ໃດໜາວແລ້ວກະປ່ຽນກັນ ຜູ້ໜຶ່ງອີກລົງ. ດຽວຈັກໜ້ອຍມາເບິ່ງທີ່ຂ້ອຍລົງ. ໄດ້ບໍ່? ໄດ້ປາບໍ່? ໜຶ່ງ ສອງ ສາມ ໄດ້ປາບໍ່? ແມ່ນ. ໃສ? ໂອ້ ພີ່ນ້ອງ ອັນນີ້ເຫັນ ອັນນີ້ເຫັນບໍ່ພີ່ນ້ອງ? ເຫັນບໍ່? ໂອ້ ໄດ້ຈັກໂຕ? ສາມ ສາມໂຕ. ຢູ່ກິນແບບທຳມະຊາດພີ່ນ້ອງເອີຍ. ມີປາຕີນຫີນໂຕໜຶ່ງ ປາຕີນຫີນໂຕໜຶ່ງ. ນີ້ທີມງານເຮົາ ນີ້ ຕອນນີ້ມາຄົບກັນແລ້ວ. ຕອນນີ້ທຸກຄົນຂຶ້ນອອກມາຈາກນ້ຳກັນເບິດແລ້ວ. ຮູ້ສຶກວ່າທຸກຄົນນີ້ໜາວແຮງແຫຼະ ແຕ່ວ່າປາພວກເຮົາຍັງບໍ່ທັນໄດ້ໄດ້. ນີ້ພີ່ນ້ອງ ປາເຮົາບໍ່ທັນໄດ້ໄດ້ຊ້ຳ ທຸກຄົນກໍພາກັນໜາວແລ້ວ. ບາດນີ້ນີ້ຮອດເວລາແລ້ວ ຮອດເວລາທີ່ແບບວ່າເຮົາຈະໂຊສີມືແລ້ວ. ຕອນນີ້ນີ້ຍາດແຮແລ້ວ ບາດນີ້ນີ້ທຸກຄົນໜາວ ມຸດບໍ່ໄດ້ແລ້ວ. ປາໃຫຍ່ຫຼາຍ ໂອ້ຍ ບັກ ນີ້ ໃຫຍ່ແຮງນີ້ ເທົ່າໂຕເພິ່ນນີ້ເລີຍ. ນີ້ໆ ໂອເຄທຸກຄົນ ຕອນນີ້ກະຮອດທີ່ແລ້ວ ຮອດທີ່ຂ້ອຍ. ຄິດວ່າເຮົາຍ່າງໄປຊື່ໆແຖວນີ້ ມັນແບບວ່າເສຍດາຍ ລອງເບິ່ງ. ນີ້ ອັນນີ້ຝາກໄວ້ ຈະປ່ຽນກັນ ຖ່າຍ ຖ່າຍ. ໂອເຄ ດ້ທຸກຄົນ ຕອນນີ້ນີ້ເຮົາກຽມມາແລ້ວ ບໍ່ຮູ້ວ່າພາສາລາວເອີ້ນຫຍັງ ພາສາເຮົາເອີ້ນກະຢາວ. ເຮົາຊິລອງເບິ່ງຊິເປັນຈັ່ງໃດ. ຫຼັງຈາກທີ່ພວກເຮົາມຸດປ່າໄປແລ້ວປະມານສອງສາມເທື່ອ ບາງທີນີ້ເຮົາກະເລີ່ມຫິວແລ້ວ ບັດນີ້ນີ້ກະຊິເລີ່ມມາເຮັດອາຫານທ່ຽງແລ້ວມື້ນີ້. ບໍ່ຮູ້ວ່າຊິເຮັດເມນູຫຍັງ ຕອນນີ້ນີ້ໄດ້ປາມາແຕ່ໜ້ອຍດຽວນີ້ ບໍ່ຈັກຊິເຮັດເມນູຫຍັງ. ນີ້ ໄດ້ໜ້ອຍດຽວອີ່ຫຼີພີ່ນ້ອງ ແລະ ຜູ້ທີ່ຫວ່ານແຫກໍຍັງຫວ່ານຕໍ່ໄປທາງນັ້ນ. ສ່ວນເຮົາກໍຈະຕ້ອງກຽມອາຫານແລ້ວ ຕອນນີ້ເຮົາກໍພັກແລ້ວ ແລ້ວກໍຕອນນີ້ເຮົາກຳລັງຖ້າຜູ້ທີ່ໄປຕັດໄມ້. ມື້ນີ້ເຮົາຊິກິນປີ້ງປາພີ່ນ້ອງ. ນີ້ກໍຄືປາທີ່ພວກເຮົາໄດ້. ໂອ້ໂຫ ໂອ້ຍ ເອົາເພຍ ເພຍໂຕນີ້ ເອົາ ໄດ້ກິນຂອງອະລ່ອຍຈາກທຳມະຊາດ 100% ພີ່ນ້ອງເອີຍ. ມື້ນີ້ນີ້ພວກເຮົາບໍ່ໄດ້ໄປຫາປາເອົາເມືອເຮືອນ ຫາປາເອົາໄວ້ກິນນີ້ແຫຼະ. ແຊບໆ ເອົາ ແຫ້ງ ເກົ້າ ໃຫຍ່ເລີຍ. ແຕ່ສິ່ງທີ່ດີທີ່ສຸດກໍຄືມື້ນີ້ຂ້ອຍໄດ້ມີໂອກາດຢູ່ໃກ້ຄົນດັງນີ້. ມື້ນີ້ນີ້ໃຫ້ຄົນດັງຫາປາໃຫ້ກິນເດ້ມື້ນີ້ເດ້. ຈຸດປະສົງກໍຄືຢາກໃຫ້ຄົນດັງຫາປາໃຫ້ກິນ. ຕອນນີ້ນີ້ທຸກຄົນນີ້ພາກັນຫິວເບິດແລ້ວ. ເຈົ້າຫິວຄືກັນບໍ່? ຫິວຄືກັນ. ຈະໄດ້ມ່ວນບໍ່? ມ່ວນ. ຈະມ່ວນ ຂ້ອຍລະບໍ່ມ່ວນ ຄວັນໄຟເດີ ຄວັນໄຟມັນເຜົາເຮົາຢູ່ນີ້ ນີ້ ນີ້ ນີ້. ໂອ້ ນີ້ພີ່ນ້ອງ ກຳລັງປີ້ງນີ້ ເຮົາມາຢູ່ທີ່ມັນຄວັນອີ່ຫຼີ. ມາພໍ້ຄົນດັງນີ້ ເຮົາຊິໃຫ້ຄົນດັງຮ້ອງເພງໃຫ້ຟັງ ເບິ່ງຈັກກ່ອນນີ້. ເອົາເພງຮັກເອີຍຮັກ ເອົາຈັກທ່ອນເບິ່ງ. ຮັກເອີຍຮັກ ຄວາມຮັກຂອງພະເຈົ້າ ຮັກເອີຍຮັກ ຄວາມຮັກຂອງພະເຈົ້າສິ້ນພະ ຊົນເພື່ອເຮົາ ທຸກຄົນໃຜກໍຮູ້ ບໍ່ມີໃຜຮັກເໝືອນດັ່ງອົງພະເຢຊູ ບໍ່ມີໃຜຮັກເໝືອນດັ່ງອົງພະເຢຊູ ເພິ່ນເມດຕາເອັນດູ ພວກເຮົາພີ່ນ້ອງເອີຍ ເອີ ໂອ້ ສຸດຍອດ ສຸດຍອດ ສຸດຍອດ. ສຽງມ່ວນອີ່ຫຼີພີ່ນ້ອງ ຂອງຈິງນີ້ ຂອງແທ້ເດ້ນີ້ເດ້ ບໍ່ແມ່ນທຳມະດາເດ້. ອັນນີ້ສຽງສົດນີ້ຍັງມ່ວນປານນີ້ນີ້. ນີ້ເຮົາເປັນຄົນທີ່ມັກຕື້ເນາະ ໃຫ້ຄົນດັງຫາປາຍັງບໍ່ພໍ ຊິໃຫ້ຄົນດັງປີ້ງປາໃຫ້ກິນອີກນີ້ ຫາໄດ້ຍາກພີ່ນ້ອງ. ນີ້ ໃຫ້ທອງບຸດຕະວັນປີ້ງປາໃຫ້ກິນນີ້ ຫາບ່ອນໃດບໍ່ໄດ້ລະພີ່ນ້ອງເອີຍ. ແນ່ນອນ ຮັບຮອງວ່າແຊບ. ແຊບບໍ່ ແນວໃດ? ແຊບບໍ່? ແຊບຢູ່. ຊິເຮັດແນວໃດກິນບັດນີ້? ຊຸບມັນ. ເຮັດຊຸບບໍ່? ເຄີຍຍິນແຕ່ຜັກເນາະ ມື້ນີ້ເດ້ຊິໄດ້ກິນຊຸບປາ. ຊຸບປາ. ມາລຸ້ນນຳກັນພີ່ນ້ອງ ຊຸບປານີ້ມັນຊິອອກເປັນແນວໃດ? ເຄີຍແຕ່ໄດ້ຍິນວ່າຊຸບຜັກ ຊຸບອັນນີ້ ຊຸບນັ້ນ ຍັງບໍ່ທັນໄດ້ເຄີຍຍິນວ່າຊຸບປາເປັນຈັ່ງໃດ. ມື້ນີ້ແຫຼະຊິໄດ້ກິນຈາກນີ້ ຄົນດັງເຮົາ ຈາກທອງບຸດຕະວັນ ເພິ່ນຊິເຮັດໃຫ້ພວກເຮົາກິນໃນມື້ນີ້ນີ້. ໂອ້ຍ ເຈົ້າປີ້ງປານີ້ຈັ່ງໃດນໍ ຄືວ່າໄໝ້ເບິດເລີຍນີ້. ຕອນນີ້ປາພວກເຮົາກະປີ້ງເປັນທີ່ລຽບຮ້ອຍແລ້ວ. ມາເດີ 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 ໄມ້ລະ 50 ພັນ ນີ້ ໄມ້ລະ 50 ພັນ ບໍ່ຢອກເດີທຸກຄົນເດີ. ຜູ້ໃດມາມື້ນີ້ນີ້ຊິໄດ້ກິນເດ້. ມາເດີ ມາເດີ. ນີ້ເຮົາຊິໃຫ້ອາຈານເພິ່ນເຮັດນີ້. ອາຈານເພິ່ນວ່າ ແນວອື່ນ ແນວອື່ນນີ້ກິນເບິດແລ້ວ ເພິ່ນວ່າ. ມື້ນີ້ນີ້ຊິກິນຊະນິດທີ່ແບບແປກ ແບບຜູ້ອື່ນບໍ່ເຄີຍກິນ. ມາເບິ່ງນຳກັນວ່າມັນຊິແຊບ ຫຼືວ່າມັນຊິເປັນຈັ່ງໃດແທ້. ໜາວເລີຍ. ທີມງານຮ່ວມງານນີ້ຈັ່ງໃດ ແຊບບໍ່? ແຊບ. ໂອ້ ສະແດງວ່າແຊບອີ່ຫຼີເດ້ນີ້ເດ້. ນີ້ແຕ່ລະຄົນ ອີກຊິລອງຊີມ. ແຊບນຳກັນເດີພີ່ນ້ອງເດີ. ນີ້ກັບຜັກກັບພີ່ນ້ອງ ຜັກກັບນີ້ເດີ. ນີ້ໆ ຜັກກັບ ຜັກກັບນີ້ກະຄັ້ງທຳອິດໄດ້ມາກິນຄືກັນ. ປາ ສົ້ມໆ ຂົມໆ ແດ່ ແມ່ນ ແຊບຫຼາຍ. ຍອດໂຕນີ້ເໝາະກັບປາອີ່ຫຼີ ແບບພວກກ້ອຍ ພວກລາບອີ່ຫຍັງ ສຸດຍອດ. ພວກເຮົາມາກິນແບບຊຸບມັນອັນນີ້ພີ່ນ້ອງ ແຊບແຮງ. ເຈົ້າຊ່ວຍ ອີ່ມແລ້ວ ພໍແລ້ວ. ມັນເຂົ້າກັນເລີຍຄັບ. ຫຼັງຈາກກິນເຂົ້າແລ້ວນີ້ ເຮົາຕ້ອງກິນນ້ຳພີ່ນ້ອງ. ນ້ຳຢູ່ນີ້ບໍ່ທຳມະດາ, ວິທີການກິນນ້ຳຕ້ອງຕັດກະບັງແນວນີ້ ເວລາຢາກກິນນ້ຳ. ເຮົາຕ້ອງໄປກິນຢູ່ຫັ້ນ ອັນບໍ່ໄດ້ ມັນມີປີ້ງຢູ່ຫັ້ນ. ອັນນີ້ກໍຄືໃຫ້ເປັນຂໍ້ລະວັງເນາະ ສຳລັບຜູ້ໃດທີ່ກຽມວ່າ ໂອ້ ຕົວເອງຢາກເຂົ້າປ່າໄປນີ້ໄປນັ້ນ ແລ້ວກໍເວລາຢາກກິນນ້ຳ ເປັນຂໍ້ລະວັງ ໃຫ້ທຸກຄົນລະວັງເນາະ. ເວລາເຮົາກິນນ້ຳຢູ່ຫ້ວຍ ນ້ຳເປັນຫ້ວຍ ມັນກິນບໍ່ໄດ້ ມັນກິນບໍ່ໄດ້ກໍເພາະວ່າຢ້ານມັນມີປີ້ງ ຢ້ານມີອັນນັ້ນ. ເວລາເຮົາກົ້ມກິນອັນນີ້ມັນຊິເຂົ້າຄືດັງ ເພາະສະນັ້ນເຮົາຕ້ອງຕັກມາແບບນີ້ ປີ້ງມັນບໍ່ເຂົ້າ. ປີ້ງ ປີ້ງ. ຢາກຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ. ຝາກຊ່ອງທາງເບິ່ງ ຊ່ອງ The Light of God ແສງຂອງພະເຈົ້າ. ຝາກເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງເດີ. ຊ່ວຍກົດໄລ ກົດແຊ Subscribe ເພື່ອເປັນກຳລັງໃຈ ແລະ ເພື່ອເປັນພອນແກ່ກັນແລະກັນ. ເອເມນ. ດີໃຈຫຼາຍທຸກຄົນ ໄດ້ມາກິນເຂົ້າຮ່ວມກັນກັບຄົນດັງນີ້. ບໍ່ຄືກັນເນາະ ບໍ່ໄດ້ຢູ່ບ້ານດຽວກັນ. ຝາກແດ່ເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ສຳລັບທຸກຄົນເນາະ ທີ່ເປັນແຟນຄລັບຂອງເພິ່ນ ຫຼື ຜູ້ທີ່ເຄີຍຟັງເພງຂອງເພິ່ນເນາະ. ຢາກໃຫ້ພວກເຮົາໄດ້ມີໂອກາດ ຖ້າຜູ້ໃດທີ່ໄດ້ມີໂອກາດຟັງ ບໍ່ທັນໄດ້ແຊ ບໍ່ທັນໄດ້ກົດໄລ ບໍ່ທັນໄດ້ Subscribe ໃຫ້ຮີບ ແລະ ຟ້າວກົດໄລ Subscribe ເນາະ ເພື່ອເປັນກຳລັງໃຈ ແລ້ວກໍເພື່ອເປັນພອນແກ່ກັນແລະກັນ ເພື່ອໃຫ້ຄົນທຸກຄົນຈະໄດ້ເຫັນ. ສຳລັບຄລິບນີ້ຝາກໄວ້ສ່ຳນີ້ ແລ້ວພໍ້ກັນໃນຄລິບໜ້າ. ບາຍບາຍທຸກຄົນ.